ຈະຣີວິວທຳມະຊາດເນາະ ຢູ່ທີ່ພູແດງ ລົດຖັງເນາະ ຈະຣີວິວໜ້າເຂື່ອນໃຫ້ເນາະ. ນີ້ໜ້າເຂື່ອນປະມານນີ້ເດີທຸກຄົນ. ລົດຖັງເກົ່າແກ່ ສະໄໝບູຮານເນາະ ສະໄໝສົງຄາມແຕ່ກີ້. ສະບາຍດີ ສະບາຍດີຕອນແລງເນາະ. ມື້ນີ້ດາວບ່າວລາວໃຕ້ຈະຣີວິວທຳມະຊາດເນາະ ຢູ່ທີ່ພູແດງ ກັບລົດໄຖ ລົດຖັງເນາະ ລືມ ບ່ອນທີ່ວ່າເຂົາເຈົ້າປະລົດຖັງເນາະ ເຂົາຈະເຮັດເປັນແຫຼ່ງທ່ອງທ່ຽວຢູ່ທີ່ເມືອງສານໄຊ ແຂວງອັດຕະປື ພີ່ນ້ອງເອີຍ. ວ້າວ ແລ້ວກະຈະຣີວິວໜ້າເຂື່ອນໃຫ້ເນາະ. ນີ້ໜ້າເຂື່ອນປະມານນີ້ເດີທຸກຄົນ. ໂອ້ ຫົວໜ້າເພິ່ນມື້ນີ້ດຸພິເສດເລີຍ. ມາເກັບຕິ. ເບິ່ງໆ ໃຫ້ຄົນດຸຄົນໝັ່ນຫາເກັບໜໍ່ໄມ້ເນາະ. ມາຍິ້ມແດ່ຕິຫົວໜ້າ. ໂອ້ ພາບທຳມະຊາດງາມເນາະ. ລົດຖັງເກົ່າແກ່ ສະໄໝບູຮານເນາະ ສະໄໝສົງຄາມແຕ່ກີ້. ນີ້ ໂອ້ ຄັກພີ່ນ້ອງເອີຍ. ໂອ້ ໜ້າເຂື່ອນ ໜ້າເຂື່ອນເຊກະໝານ. ໂອ້ ນ້ຳຫຼາຍເນາະ ເຕັມໄປດ້ວຍຕົ້ນໄມ້ ອຸດົມສົມບູນເນາະ. ໂອ້ ພໍແລ້ວ ໄປເມືອ ຈັກໜ້ອຍຝົນຕົກ. ລູກຫົວໜ້າເສື້ອແດງ ໂອ້ ລີລາໃນການຍ່າງບໍ່ທຳມະດາເດີ ບັດນີ້ຍ່າງໄປຖ່າຍຮູບເນາະ ທີ່ລົດຖັງເກົ່າແກ່ ສະໄໝສົງຄາມ. ຢາກມາຢ້ຽມຢາມກໍມາເດີ ຢູ່ທີ່ຕີນພູແດງເນາະ ທີ່ຕີນພູແດງ ສານໄຊ ບ້ານນັກຮຽນເນາະ ນັກຮຽນເປັນບ້ານພູແດງ ແຕ່ດຽວນີ້ຊິແມ່ນນັກຮຽນ ເປັນບ້ານວັງໄຊເນາະ. ກຽມກັບບ້ານກັບຊ່ອງບັດນີ້ ຫຼາຍນາທີແລ້ວ ມາຝົນຕົກ. ອ້າວ ຫົວໜ້າເອີຍ ກຽມເດີ ກັບບ້ານບັດນີ້. ໂອ້ຍ ເຂົາເກັບເບິດແລ້ວນາ ເຂົາບໍ່ຈົ່ງໃຫ້ເຈົ້າດອກ. ໜໍ່ໄມ້ໜໍ່ຕອກ ຢວກ ກ້ວຍປ່າ. ວິວງາມເນາະ ນີ້ ທັງລົມແລະກະແດດສ່ຳພໍດີ. ທຳມະຊາດໜ້າເຂື່ອນພີ່ນ້ອງເອີຍ ມື້ນີ້ພາກັນຣີວິວມື້ນີ້ນະ ໃຜຢາກມາຊົມກໍມາຊົມໄດ້ເດີ ຢູ່ທີ່ໜ້າເຂື່ອນພູແດງພີ່ນ້ອງເອີຍ. ມີໜ້າເຂື່ອນ ແລ້ວກໍມີລົດຖັງໃຫ້ໄດ້ຊົມເນາະ ນັກທ່ອງທ່ຽວທັງຫຼາຍ. ລົດຖັງເກົ່າແກ່ເນາະ ສະໄໝສົງຄາມນີ້ ຕາຍຢູ່ທີ່ພູແດງ ກໍເລີຍເຮັດເປັນອັນແຫຼ່ງທ່ອງທ່ຽວເລີຍເນາະ. ເດ້ ນ້ຳໜ້າເຂື່ອນ ໂອ້ຍ ນ້ຳຫຼາຍເນາະ ບາດນີ້. ໜ້າເຂື່ອນເດີ ໜ້າເຂື່ອນເດີ ບາດນີ້ເດີ ລົມພັດເຢັນໆ ສະບາຍເນາະ. ໃຜມັກອາກາດເຢັນກໍມາທາງນີ້ໄດ້ເດີ ບາດນີ້ເດີ. ພາກັນມາຊົມວິວເນາະ ວິວໜ້າເຂື່ອນເດີ ບາດນີ້ເດີ. ງາມ ເຕັມໄປດ້ວຍທຳມະຊາດ ນີ້ ໃບໄມ້ຂຽວງາມເນາະ ໂອ້ ອຸດົມສົມບູນ. ທາງນັ້ນກໍຈະເປັນໄຮ່ຂອງພໍ່ແມ່ປະຊາຊົນເນາະ ເຂົາເຈົ້າເຮັດໄຮ່ ເຮັດສວນມັນຕົ້ນ. ໂອ້ ຄັກໆ ທາງນັ້ນກໍເຊັ່ນກັນເນາະ. ສ່ວນທາງນີ້ເຂົາອະນຸລັກປ່າເນາະ ເດ້ ຕົ້ນໄມ້ໃຫຍ່ໆ ງາມໆ ໂອ້ ຄັກໆໆໆ. ເອົາໂລດແຫຼະພຸ້ນນະ ຊິຖ່າຍຄລິບໃຫ້ນະ ເກັບໂລດ ໜໍ່ໄມ້ຫັ້ນ ບືດບໍ່ຢາກ. ເບິ່ງ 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 ນີ້ຄົນດຸເນາະ ເບິ່ງທາງໜ້ານີ້ ເບິ່ງ ເປັນແນວໃດວະ? ໂອ້ ຫຼໍ່ພໍໃຊ້ໄດ້. ໄປຕິພຸ້ນນະ ໄປເກັບໄມ້ຫັ້ນ. ອຸ້ຍ ແດດເວີຍ. ຫາກິນເພື່ອລູກເພື່ອຫຼານ ໂອ້ ລ້ຽງລູກລ້ຽງຫຼານເນາະ ເອົາໜໍ່ໄມ້ລ້ຽງລູກ ແມ່ນບໍ່ຫົວໜ້າ? ເຮີ້ຍ ເບິ່ງກ້ອງແດ່ຕິ ໂອ້ ຄັກເວີຍ. ໜຸ່ມສົ່ງຂັດເຂົ່າ ສາວເວົ້າບໍ່ມີກະໂຕດ. ເຈົ້າຮູ້ບໍ່ກະໂຕດແມ່ນຫຍັງ? ຕັ້ງຄຳຖາມເຈົ້າ. ໂອ້ ບໍ່ທຳມະດາເດ້ຫົວໜ້າເພິ່ນ ຫາຖົງໃສ່ໜໍ່ໄມ້ເພິ່ນ. ນີ້ ໂອ້ ກຽມ ກຽມ ກຽມ. ໃສ່ປາແດກ. A few moments later. ໄປຕິ ເກັບໄມ້ນະ. ມັນບໍ່ພໍກັນກິນເນາະ. ແມ່ນບ້ານຢູ່ຫຼຽງຫວາ? ໂອ້ ເຂົາວ່າ ແກມ ໄວ້ຈົກນັ້ນຈົກນີ້ຢູ່ ກໍ ເອົາ ໄປໃສພຸ້ນນະ? ຢູ່ໃສວະໜໍ່ໄມ້? ເຂົາເອົາເບິດແລ້ວ ບໍ່ເຫຼືອດອກ ເຂົາເອົາໄປຂາຍພຸ້ນແຖວຕະຫຼາດມືດ. ເອົາ ໝໍນີ້ໄປຂີ້ລັກເຂົາບໍ່ນີ້? ຈຸ ໝໍເສືອແດງນີ້. ໂອ້ຍ ເສັ້ນທາງງາມເວີຍ. ໂອ້ຍ ໂອ້ຍ ໂອ້ຍ. ໂອ້ ມື້ນີ້ລົມພັດເຢັນໆ ແດດພໍດີງາມເນາະ. ຫົວໜ້າເພິ່ນນີ້ດົນເລີຍ ໄປລັກໜໍ່ໄມ້ເຂົາເນາະ. ເທວະດາປູກມາເປັນທີ່ຮຽບຮ້ອຍ ເພິ່ນລະໄປລັກໜໍ່ໄມ້ເຂົາ ໜໍ່ໄມ້ເທວະດາເນາະ ເພິ່ນສ້າງມາ. ກຽມ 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 ກັບບ້ານກັບຊ່ອງ ຈັກໜ້ອຍຝົນຕົກ ຫົວໜ້າເອີຍ. ເອົ້າ ຫົວໜ້ານີ້ບໍ່ໄດ້ຍິນບໍ່? ໜຸ່ມເສື້ອແດງ.